ສະບາຍດີນ້ອງໆໝົດທຸກຄົນ. ສຳລັບນ້ອງໃດທີ່ວ່າຍັງສັ່ງສາສົມຜົນປະຕິກິລິຍາບໍ່ເປັນເນາະ ມາເບິ່ງຄລິບນີ້ ອາຈານຈະອະທິບາຍໃຫ້ລະອຽດໃຫ້. ອາຈານເຊື່ອວ່າພວກນ້ອງທຸກຄົນສາມາດເກັ່ງ ແລະກໍສັ່ງສາໄດ້ເນາະ ຖ້າວ່າຕັ້ງໃຈເບິ່ງຄລິບວິດີໂອທີ່ອາຈານຈະອະທິບາຍໃຫ້ນີ້. ຄືການສັ່ງສານີ້ໝາຍຄວາມວ່າເບື້ອງນີ້ເນາະ ເບື້ອງນີ້ມີສອງເນາະ ແລ້ວເບື້ອງນີ້ມີໜຶ່ງ ເຮົາກໍຕ້ອງຫາອີກຕົວໜຶ່ງມາຕື່ມໃຫ້ມັນສອງ ສອງເທົ່າກັນແບບນີ້. ເຮົາມາເບິ່ງຕົວຢ່າງຕົວຈິງແບບນີ້ເນາະ. ຫົວຂໍ້ເພິ່ນຈະວ່າໃຫ້ສັ່ງສາສົມຜົນປະຕິກິລິຍາລຸ່ມນີ້ໃຫ້ຖືກຕ້ອງ. ນີ້ ໃນການສັ່ງສານີ້ໃຫ້ພວກນ້ອງຈື່ໄວ້ວ່າທຸກໆຄັ້ງເນາະ ໃຫ້ເຮົາສັ່ງສາທາດອື່ນກ່ອນ ບໍ່ຟ້າວເບິ່ງອົກຊີ ແລະ ຮີໂດເດີ. ບໍ່ແມ່ນວ່າມາ ຢູ່ໆມາແລ້ວຈະເບິ່ງວ່າຮີໂດເຊນຢູ່ເບື້ອງນີ້ມີໜຶ່ງ ຢູ່ເບື້ອງນີ້ມີສອງ ແບບນີ້ບໍ່ໄດ້. ຕ້ອງເບິ່ງທາດອື່ນໃຫ້ໝົດກ່ອນ ໃຫ້ຈື່ແບບນີ້ເນາະ. ນອກຈາກອົກຊີ ແລະ ຮີໂດ ອົກຊີເອົາເປັນຕົວສຸດທ້າຍສະເໝີ ຈື່ໄວ້ແບບນີ້ເນາະ. ທາດອື່ນມີຫຍັງແດ່? ນອກຈາກຮີໂດ ຢູ່ສົມຜົນນີ້ມີຮີໂດເຊນ ບໍ່ຟ້າວເບິ່ງ ເບິ່ງມາເຢກ່ອນ ມາເຢເນາະ ຢູ່ເບື້ອງນີ້ມີໜຶ່ງ ຢູ່ເບື້ອງນີ້ມີໜຶ່ງ. ເຮົາເບິ່ງລູກສອນນີ້ເດີ ລູກສອນ ຫຼືວ່າທຽບເທົ່າໃສ່ເຄື່ອງໝາຍເທົ່າກໍໄດ້ເນາະ. ຢູ່ເບື້ອງນີ້ມີໜຶ່ງ ຢູ່ເບື້ອງນີ້ມີໜຶ່ງ ເທົ່າກັນແລ້ວ. ທີນີ້ເບິ່ງຕົວຕໍ່ໄປ ຄລໍລົວ ຄລໍລົວຢູ່ເບື້ອງນີ້ມີໜຶ່ງ ຢູ່ເບື້ອງນີ້ມີສອງ. ສະນັ້ນພວກນ້ອງຕ້ອງຕື່ມໃສ່ເບື້ອງນີ້ ບໍ່ແມ່ນວ່າຕື່ມໃສ່ຕົວຫ້ອຍນີ້ເດີ. ຫ້າມເດັດຂາດ ກໍຄືບໍ່ໃຫ້ຕື່ມໃສ່ລຸ່ມນີ້ເນາະ ຕ້ອງຕື່ມໃສ່ທາງໜ້ານີ້ ຕື່ມສອງໃສ່ທາງໜ້ານີ້ ຈະເຮັດໃຫ້ຄລໍລົວນີ້ກາຍເປັນສອງຄືກັນ ໜຶ່ງຄູນສອງເປັນສອງເນາະ ເບື້ອງນີ້ກໍສອງເທົ່າກັນ. ມາເບິ່ງຮີໂດເຊນ ຢູ່ເບື້ອງນີ້ມີສອງ ຢູ່ເບື້ອງນີ້ກໍສອງ ສະແດງວ່າສົມຜົນນີ້ໄດ້ຕື່ມແຕ່ບ່ອນດຽວນີ້. ມາເບິ່ງຂໍ້ ຂ ໄຂ່ ຂໍ້ ຂ ໄຂ່ນີ້ ພວກນ້ອງສັງເກດເບິ່ງເນາະ ບໍ່ຟ້າວເບິ່ງຮີໂດເຊນເທື່ອເດີ ເຮົາມາເບິ່ງນີໂຕຣເຊນນີ້ ຕົວ M ນີ້ເນາະ ຢູ່ນີ້ມີສອງ ຢູ່ນີ້ມີໜຶ່ງ ສະນັ້ນເຮົາກໍຕ້ອງຕື່ມສອງໃສ່ນີ້ ເຮັດໃຫ້ນີໂຕຣເຊນນີ້ກາຍເປັນສອງ. ບາດນີ້ເຮົາມາກວດເບິ່ງ ນີໂຕຣເຊນສອງເທົ່າສອງແລ້ວບໍ່? ທີນີ້ເຮົາມາເບິ່ງໂຕຮີໂດເຊນ ຮີໂດເຊນຢູ່ເບື້ອງນີ້ມີສອງ ຢູ່ເບື້ອງນີ້ມີສາມໂຕຢູ່ນີ້ກໍຈິງ ແຕ່ວ່າໃນເມື່ອເຮົາຕື່ມສອງໃສ່ຕໍ່ໜ້າ ເຮົາຕ້ອງຄູນກັນເນາະ ສອງຄູນສາມນີ້ເປັນຫົກ ຢູ່ເບື້ອງນີ້ມີຫົກ ສະນັ້ນເຮົາຢາກໃຫ້ເບື້ອງຊ້າຍມືນີ້ມີຫົກຄືກັນ ເຮົາກໍຕ້ອງຄູນສາມໃສ່ ຕື່ມສາມໃສ່ນີ້. ສະຫຼຸບກໍຄືໄດ້ຕື່ມສອງໃສ່ບ່ອນນີ້ ໄດ້ຕື່ມສາມໃສ່ບ່ອນນີ້ ຖືກຕ້ອງເນາະ. ທີນີ້ມາເບິ່ງສົມຜົນທີ່ຂໍ້ ຄ ນີ້ ພວກນ້ອງມາເບິ່ງອາລູມິນຽມເນາະ ເບິ່ງອາລູມິນຽມ Al ນີ້ ຢູ່ເບື້ອງນີ້ມີສອງ ຢູ່ເບື້ອງນີ້ມີໜຶ່ງ ສະນັ້ນເຮົາຕ້ອງຕື່ມສອງໃສ່. ອາລູມິນຽມເທົ່າແລ້ວ. ຕົວຕໍ່ໄປກໍຄືອາຈານບອກແລ້ວວ່າ ຮີໂດເຊນ ແລະ ອົກຊີເຊນນີ້ບໍ່ຟ້າວເບິ່ງເນາະ ໃຫ້ເບິ່ງທາດອື່ນກ່ອນ. ທີນີ້ມາເບິ່ງຄລໍລົວ ຄລໍລົວເນາະ ຢູ່ເບື້ອງນີ້ມີແຕ່ຕົວດຽວ ແຕ່ຢູ່ເບື້ອງນີ້ສັງເກດເບິ່ງ ມີຫ້ອຍສາມຢູ່ນີ້ ສາມຈະຄູນສອງນີ້ ເຮັດໃຫ້ຄລໍລົວຢູ່ເບື້ອງຂວາມືມີຫົກໂຕ ຢູ່ເບື້ອງຊ້າຍມືມີໂຕດຽວ ສະນັ້ນເຮົາກໍຕ້ອງຄູນຫົກໃສ່ ຫຼືວ່າຕື່ມຫົກໃສ່ບ່ອນນີ້. ທີນີ້ຄລໍລົວເທົ່າໄປຮຽບຮ້ອຍເນາະ. ມາເບິ່ງຮີໂດເຊນ ຮີໂດເຊນ ພວກນ້ອງສັງເກດເບິ່ງ ໃນເມື່ອເຮົາຕື່ມຫົກໃສ່ນີ້ ສະແດງວ່າຮີໂດເຊນຢູ່ເບື້ອງຊ້າຍມືມີຫົກ. ທີນີ້ມາເບິ່ງເບື້ອງຂວາມື ເບື້ອງຂວາມືມີແຕ່ສອງໂຕ ສອງໂຕ ພວກນ້ອງຢາກໃຫ້ເທົ່າຫົກ ກໍຄືຕ້ອງຄູນສາມ ນີ້ ສອງ ສາມ ຫົກ ເທົ່າກັນ. ມາເບິ່ງອົກຊີເປັນຕົວສຸດທ້າຍ ອົກຊີຢູ່ເບື້ອງນີ້ມີສາມ ຢູ່ເບື້ອງນີ້ມີໜຶ່ງໂຕກໍຈິງ ແຕ່ວ່າໃນເມື່ອເຮົາຕື່ມສາມໃສ່ນີ້ແລ້ວ ອົກຊີຢູ່ເບື້ອງນີ້ກໍສາມຄືກັນ ສະແດງວ່າເທົ່າທຸກຕົວແລ້ວ. ສະຫຼຸບກໍຄືໄດ້ຕື່ມຫົກໃສ່ນີ້ ສອງໃສ່ນີ້ ສາມໃສ່ນີ້ເນາະ. ໂອເຄ ການສັ່ງສາສົມຜົນກໍຈະງ່າຍໆແບບນີ້ຊື່ໆເນາະ. ສະນັ້ນມີແຕ່ວ່າຖ້າພວກນ້ອງຕັ້ງໃຈເບິ່ງບ່ອນນີ້ແລ້ວຍັງບໍ່ເຂົ້າໃຈບ່ອນໃດ ສາມາດຄອມເມັນມາ ຫຼືວ່າຍັງຂໍ້ໃດ ຍັງແບບໃດທີ່ຢາກໃຫ້ອາຈານສອນໃຫ້ກໍຄອມເມັນມາເນາະ ອາຈານຈະມາອະທິບາຍ ເຮັດຄລິບວິດີໂອຕື່ມໃຫ້.